ສະບາຍດີພີ່ນ້ອງ ປ້ອງປາຍເບິດທຸກຜູ້ທຸກຄົນ ນຳສູ່ພີ່ສູ່ນ້ອງເຂົ້າສູ່ການເດີນທາງຂອງກະບະຄໍຍາວສູ່ລົງຫ້ວຍ ພີ່ນ້ອງເອີຍ. ຊິພາກັນໄປໃສ ພາກັນໄປໃສຫັ້ນ? ໂອ້ຍ ຂາຍເຂົ້າພີ່ນ້ອງເອີຍ ພຸ້ນກະບະຄໍຍາວ ພຸ້ນຂົນເຂົ້າໄປຂາຍຢູ່ໂຮງສີພີ່ນ້ອງເອີຍ. ຂ້າມຫ້ວຍຂະມວນ ໂອ້ຍ ຈະແມ່ນສະເປນມີຄວາມສຸກເດ້ພີ່ນ້ອງເດີ. ຮ້ອງໃສ່ບ່າວກີນ້ອຍ FC FC ແຊວທີ່ພີ່ນ້ອງເອີຍ. ກະບະຄໍຍາວຂົນເຂົ້າໄປສີ ເຂົ້າໄປສີແດ່ ໄປຂາຍແດ່. ໂອ້ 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 ພຸ້ນ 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 ໄປແລ້ວ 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 ໄປແລ້ວພີ່ນ້ອງ. ເບິດ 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 ໂອ້ ຢຽບ ຢຽບ ພຸ້ນ ໄປແລ້ວ. ອັນນີ້ຄືຫ້ວຍຂະມວນເດີພີ່ນ້ອງເດີ ຫ້ວຍຂະມວນເຂດບ້ານສຸຂຸມາ. ຂຶ້ນບໍ່ໄດ້ແລ້ວ ຂຶ້ນບໍ່ໄດ້ແລ້ວ. ເອົາ ເອົາ ສຸກ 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 ສຸກຊ່ອຍກັນ ສຸກຊ່ອຍກັນ. ໂອ້ ເຂົ້າປະມານຢູ່ 15 ສອບຄົນແດ່ພີ່ນ້ອງເອີຍ ນ້ຳໜັກເກີນເນາະ. ແນ່ ສຸກຂຶ້ນລຽບຮ້ອຍ. ທາງສອງສົ້ນເພິ່ນຈະເທເບຕົງລົງພີ່ນ້ອງເອີຍ. ຮອດນ້ຳທັບເນາະ. ແຕ່ວ່າຢູ່ໃນນ້ຳນີ້ຈະເປັນ ເພິ່ນຈະມີແຜນເຮັດຂົວຈົມພີ່ນ້ອງເອີຍ. ອີກຈັກໜ່ອຍເພິ່ນກໍຈະກໍ່ສ້າງເນາະ ຕາມແຜນເນາະ. ອັນນີ້ແມ່ນຫ້ວຍ ຫຼາຍຄົນຊິຖາມວ່າແມ່ນຫ້ວຍອີ່ສັງ ແມ່ນຢູ່ໃສ ແມ່ນເຂດພາກໃດ ພາກເໜືອ ພາກກາງ ພາກໃຕ້ ພາກອີ່ຫຍັງ ຢູ່ຈຸດໃດຂອງປະເທດລາວພີ່ນ້ອງເອີຍ. ອັນນີ້ຄືຫ້ວຍຂະມວນເດີພີ່ນ້ອງເດີ. ຫ້ວຍຂະມວນ ເຂດເມືອງສຸຂຸມາ ແຂວງຈຳປາສັກ ລາວໃຕ້ພີ່ນ້ອງເອີຍ. ຫ້ວຍຂະມວນ ກະຈຸດກຳເນີດເກີດຂຶ້ນໃນຕົ້ນຫ້ວຍ ກະແມ່ນຢູ່ແມ່ນທາດ ແມ່ນຢູ່ທີ່ວັດພູເນາະ ພູຈຳປາສັກ ເຂດເມືອງຈຳປາສັກ ຫຼື ເຂດເມືອງໂພນທອງ ຂອງແຂວງຈຳປາສັກພີ່ນ້ອງເອີຍ. ຈຸດກຳເນີດເກີດຕົ້ນຫ້ວຍ ຈັດປາກຫ້ວຍກໍຈະແມ່ນໄຫຼຕົກໃສ່ແມ່ນ້ຳຂອງ ເຂດບ້ານອຸທຸມພອນ ເຂດບ້ານປາກ້ວຍ ເມືອງສຸຂຸມາ ແຂວງຈຳປາສັກ ລາວໃຕ້ຄືເກົ່າພີ່ນ້ອງເອີຍ. ອັນນີ້ສາຍຫ້ວຍຂະມວນ ຕອນນີ້ເພາະວ່າມື້ສອງສາມວັນຝົນຕົກແຮງເດີ ຈະເຮັດໃຫ້ນ້ຳຫ້ວຍຂະມວນມີປະລິມານຫຼາຍຂຶ້ນເນາະພີ່ນ້ອງເນາະ ເລັກນ້ອຍເນາະ ຫຼາຍເພີ່ມຂຶ້ນເລັກນ້ອຍ ແຕ່ກໍບໍ່ເປັນອຸປະສັກໃນການເດີນທາງຂອງປະຊາຊົນເຮົາແຕ່ຢ່າງໃດ. ກໍສາມາດໃຊ້ລົດຈັກ ໃຊ້ລົດຕຸກຕອກ ກະບະຄໍຍາວເນາະ ຂ້າມໄປມາສະດວກໄດ້ຄືເກົ່າພີ່ນ້ອງເອີຍ. ອັນນີ້ກໍເສັ້ນທາງອັນລາດປູເບຕົງເດີພີ່ນ້ອງເດີ. ບ່າວກີນ້ອຍກໍນຳຝາກພີ່ຕ້ອນນ້ອງເນາະ ທຸກຄົນກໍເຂົ້າມາກົດໄລ ກົດແຊ ກົດຕິດຕາມບ່າວກີນ້ອຍບ້ານນາພາເພີນ ເພື່ອເປັນກຳລັງໃຈໃຫ້ຄົນບ້ານນອກທ້ອງຖິ່ນຊົນນະບົດພີ່ນ້ອງເອີຍ. ການເຮັດຄລິບເນາະ ບາງເທື່ອພາບ ແລະ ສຽງຊິແຈ້ງກໍຈະບໍ່ຊັດເຈນຊັດແຈ້ງ ແຈ້ງພີ່ນ້ອງເອີຍ. ອັນນີ້ກໍລົດຈັກພີ່ນ້ອງເອີຍ ເພິ່ນຈະຂ້າມຫ້ວຍເດີນີ້ເດີ ຂ້າມຫ້ວຍ ແຕ່ວ່າຄົນທາງອື່ນເພິ່ນບໍ່ເຂົ້າໃຈວ່າຊິຂ້າມເບື້ອງໃດ ມັນເລິກມັນຕື້ນ. ໄປພີ້ ທາງພີ້ ທາງພີ້ ອ້າຍ ທາງພີ້. ແມ່ນໆໆ ມາທາງພີ້ເດີ. ຄົນທາງອື່ນເພິ່ນມາຂ້າມ ເພິ່ນບໍ່ຮູ້ວ່າທາງໃດທາງເລິກທາງຕື້ນພີ່ນ້ອງເອີຍ ບໍ່ແມ່ນເຈົ້າຖິ່ນເນາະ. ສະເພາະບ່າວກີນ້ອຍຈະເປັນເຈົ້າຖິ່ນຢູ່ໃນ ຮູ້ວ່າໝ່ອງໃດເລິກໝ່ອງໃດຕື້ນ. ແຕ່ປົກກະຕິຫວ່າງສອງສາມວັນຫຼັງຜ່ານມາ ມັນກໍຈະຕື້ນພີ່ນ້ອງເອີຍ ຂ້າມທາງໃດກໍໄດ້ເນາະ. ມັນຈະບໍ່ ນ້ຳປະລິມານຈະບໍ່ຫຼາຍປານນີ້ ເພາະວ່າສອງສາມວັນຜ່ານ ບາງຢາ ບາງອັນນີ້ໜຶ່ງ ກໍໜ້າຝົນຕົກມາ ກໍຈະເຮັດໃຫ້ນ້ຳປະລິມານເພີ່ມຂຶ້ນເນາະ. ແຕ່ກໍບໍ່ຫຼວງຫຼາຍ ແຕ່ກໍຈະເປັນການຈຸດຊິ ບໍ່ເຂົ້າ.